ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນຮັບຊົມຂ່າວ. ມວນຊົນຮ່ວມແຫ່ຜາສາດເຜິ້ງບຸນນະມັດສະການພະທາດຫຼວງຢ່າງຄຶກຄື້ນ. ໄດ້ມີພິທີທາງສາສະໜາແຫ່ຜາສາດເຜິ້ງ, ເຊິ່ງເປັນກິດຈະກຳໜຶ່ງຂອງງານບຸນນະມັດສະການພະທາດຫຼວງວຽງຈັນ, ໂດຍມີຂະບວນແຫ່ມາຈາກເກົ້າຕົວເມືອງ, ຂະບວນສິລະປະ ພ້ອມດ້ວຍຂະບວນແຫ່ຂອງພໍ່ຄ້າຊາວຂາຍ, ປະຊາຊົນ, ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ. ໂດຍຂະບວນແຫ່ແມ່ນເລີ່ມຈາກວັດສີເມືອງ ຫາປະຕູໄຊ ຫາວັດໜອງບອນ ກ່ອນກ້າວເຂົ້າສູ່ເດີ່ນພະທາດຫຼວງ, ເຊິ່ງປີນີ້ແມ່ນໄດ້ຮັບຄວາມສົນໃຈຈາກມວນຊົນພາຍໃນ ແລະ ຕ່າງປະເທດເປັນຢ່າງດີ. ພິທີການແຫ່ຜາສາດເຜິ້ງເພື່ອຖວາຍແກ່ພະທາດຫຼວງ ເປັນໜຶ່ງໃນປະເພນີຂອງບຸນນະມັດສະການພະທາດຫຼວງທີ່ສືບທອດກັນມາຫຼາຍເຊັ່ນຄົນ. ແຕ່ໃນປີນີ້ໄດ້ຈັດຂຶ້ນຢ່າງຄຶກຄື້ນ ແລະ ຍິ່ງໃຫຍ່ກວ່າທຸກໆປີ, ເພາະເປັນການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ຕິດພັນກັບການສົ່ງເສີມ ແລະ ອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດເອົາໄວ້, ທັງເປັນການສ້າງຄວາມສາມັກຄີຂອງມວນຊົນພາຍໃນນະຄອນຫຼວງ ກໍຄືທົ່ວປະເທດ. ສຳລັບປີນີ້ ເຂົ້າຮ່ວມໂດຍທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ. ຈົບຂ່າວ. ສະບາຍດີ.